ສະບາຍດີເນາະທຸກຄົນ, ມື້ນີ້ກະມາຣີວິວເລື່ອງການຖອນເງິນອອກຈາກ FX Trading Corporation ເນາະ. ຂ້າພະເຈົ້າລົງ 1000 ຫຼຽນ, ຕອນນີ້ໄດ້ກຳໄລມາ 2061 ຈຸດປາຍໂດລາແລ້ວເນາະ, ນີ້ລົງ 1000 ຫຼຽນ. ແລ້ວຕອນນີ້ ມື້ນີ້ຂ້າພະເຈົ້າຈະມາຖອນໂຕທີ່ຍອດຍັງເຫຼືອເນາະ 185 ໂດລາເນາະ. ມາເບິ່ງປະຫວັດການສ້າງລາຍໄດ້ຂອງລະບົບໂຣບອດເນາະ ຂອງ FX ໂຕນີ້ ມັນຈະໄດ້ທຸກວັນແບບນີ້ເນາະ. ມື້ວັນທີ 3 ເດືອນ 4 ວັນທີ 2 ວັນນີ້ ເຮົາກໍໄດ້ມາເປັນທຸກມື້ ທຸກມື້ແບບນີ້ເນາະ. ມື້ໜຶ່ງບໍ່ຕ່ຳກວ່າ 10 ກວ່າໂດລາເນາະ, 10 ປາຍໂດລາທຸກວັນ. ອັນນີ້ຖອນໄປລ່າສຸດແມ່ນວັນທີ 28 ເດືອນ 3 ແມ່ນ 331 ໂດລາເນາະ. ແລ້ວກະອັນນີ້ລາຍໄດ້ ເຊິ່ງເຮົາສາມາດຕວດສອບລາຍໄດ້ເຮົາທຸກວັນແບບນີ້ໄດ້ເນາະ. ແລະ ມື້ນີ້ພໍດີຄົບຮອບໜຶ່ງອາທິດເນາະ, ຂ້າພະເຈົ້າຈະມາຖອນໃຫ້ເບິ່ງ. ວິທີຖອນກໍງ່າຍໆ, ເຂົ້າມາ Financial ນີ້ ແລ້ວກໍມາ Withdrawal ແລ້ວກໍເຮົາໃສ່ຈຳນວນທີ່ເຮົາຢາກຖອນເນາະ 185.67 ໂດລາເນາະ ແລະ ຢ່າລືມເລືອກກະເປົາເງິນຂອງເຮົາ, ເລືອກກະເປົາເງິນ ກະເປົາບລັອກເຊນເນາະ ທີ່ເປັນບິດຄອຍເນາະ, ແລ້ວກໍກົດຖອນ ກົດຄອນເຟີມ. ພຽງສ່ຳນີ້ເນາະ ກໍສຳເລັດໃນການຖອນແລ້ວ. ດຽວມື້ອື່ນຮັບເງິນ ດຽວຂ້າພະເຈົ້າຈະມາອັບເດດສູ່ຟັງອີກບາດໜຶ່ງ. ຄືມື້ນີ້ຂ້າພະເຈົ້າຖອນໄປທັງໝົດຫ້າ ຫົກພອດເນາະ ຂອງຂ້າພະເຈົ້າເອງ. ສະນັ້ນການລົງທຶນໂຕນີ້ມັນກໍງ່າຍໆ, ພຽງແຕ່ເອົາເງິນຝາກເຂົ້າລະບົບ ແລ້ວກໍຮັບລາຍໄດ້ທຸກໆມື້ແບບນີ້ເນາະ. ອັນນີ້ຄືລະບົບ FX Trading Corporation ເຊິ່ງຄົນເຂົ້າທົ່ວໂລກປະມານ 800,000 ກວ່າຄົນລະຕອນນີ້ເນາະ. ສະນັ້ນໃຜສົນໃຈຢາກມີລາຍໄດ້ແບບນີ້ ກະທັກທາຍ ຕິດຕໍ່ຫາຂ້າພະເຈົ້າໄດ້. ຂໍຂອບໃຈ.